ເມຍແກ້ວ ນີ້ແລ້ວບໍ່ຕ້ອງສຶກສາ ເຖິງຍາມຜິດພາດ ອະໄພກັນແລະກັນ ແຕ່ວ່າຫົວໃຈສອງຕ້ອງເດືອດຮ້ອນ ຜົວດຽວເມຍດຽວ. ພິເສດອວຍພອນເດີ ພີ່ນ້ອງເຮົາເດີ ພີ່ນ້ອງສອງກ້ຳສອງຝ່າຍ ພິເສດ ພິເສດ ຂໍໃຫ້ມີແຕ່ຄວາມຮັກ ຄວາມຮັກ ຄວາມສົມປາດຖະໜາເດີພີ່ນ້ອງເດີ ພິເສດ ພິເສດ ໃກ້ຈະຮອດ 2026 ໃຫ້ມີແຕ່ໂຊກແຕ່ໄຊ. ຂອງຍ່າໝວຍເນາະ.